ປ່າບົດຢູ່ ແຕ່ວ່າອາກາດຊິອຸ່ນນະເນາະ ເສື້ອສັ້ນໆກໍໄດ້ບໍ່ໜາວ ດີຫຼາຍ. ຕໍ່ກັນ. ເຈົ້າມານັ່ງກິນຊາຢູ່ກາເຟກັນ ຄົນຫຼາຍຄົນຢູ່ນະ ກາເຟກໍບໍ່ແພງ ຊາກໍສອງສາມ ຊາຈາດາ ໝໍ ໄປກັນຕໍ່ງ່າຍ ນີ້ແມ່ນຈຸດຈອດລົດ. ນີ້ແມ່ນຈຸດໃຈກາງເມືອງເນາະ ນີ້ແມ່ນຈຸດໃຈກາງເມືອງ ຈຸດກັບລົດ. ທາງການສັນຈອນກໍຄ່ອນຂ້າງສັບສົນ ມີສີ່ແຍກຫ້າແຍກຂ້າງໜ້າ ຄ່ອນຂ້າງຫຼາຍ. ອັນນີ້ຝັ່ງ ຝາກເພື່ອຂາຍເຄື່ອງບູຊາ ເຄື່ອງບູຊາ. ເຮືອນເດ້ ແມ່ນຮ້ານຂາຍຜະລິດຕະພັນ ຊື່ແມ່ນ ຊື່ເປັນອັນຮ້ານຕັດຜົມ. ເຈົ້າສາມາດເອົາໄປໄດ້ ຂົນໄປໄດ້ ລົດຈັກ. ເຂດນີ້ ເສັ້ນທາງນີ້ເປັນເສັ້ນທາງເພື່ອເຂົາເຈົ້າຂາຍເຄື່ອງເຟີນິເຈີ ເຄື່ອງຕົກແຕ່ງບ້ານຫຼາຍ ໄດ້ລາຄາ ມັນຈະມີໂຕະຕັ່ງ ມີໂຊຟາ ມີຕູ້ໃສ່ເຄື່ອງ ຕູ້ໃສ່ຮ້ານອາຫານ. ເຂດນີ້ຖືວ່າເປັນສູນກາງຂອງເຈົ້າເລີຍ ລາຄາຈະບໍ່ແພງຫຼາຍ. ເຄື່ອງເຟີນິເຈີໃນຄົວເຮືອນ ເຮືອນແບບວ່າ ເບີ 7 ຊາດິງ. ຍ່ານນີ້ມັນຂາຍເຄື່ອງເຟີນິເຈີ ທາງຟາກນີ້ ພວກຕູ້ພວກຕຽງ ທາງເບື້ອງນັ້ນມັນຂາຍພວກເຄື່ອງໄຫວ້ ຫໍພະພູມ. ພາເບິ່ງ ແຕ່ຂ້າງ ເຫັນນີ້ຕຽງ ເຄື່ອງເຟີນິເຈີ ພວກຕູ້ພວກຕຽງແຖວນີ້ເນາະ ຮ້ານຂາຍເຄື່ອງໄຫວ້. ຫວາຍເປັນໄມ້ ລົດຈັກກົດຕູ້ເຢັນ ໂອ້ຍ ໃຜເຮັດໄດ້ ຢູ່ນີ້ກົດຕູ້ເຢັນ.